ຝູງເຜິ້ງມັນຊິບິນໄປທາງໃດນີ້? ພຸ້ນນະທຸກຄົນ ສົງໄສມັນຈະຍ້າຍຮັງແລ້ວນີ້ນະ. ໂອ້ ມັນບິນມາແຕ່ພີ້ ໄປພຸ້ນບາດນີ້. ສະບາຍດີເດີ ທັກທາຍສະບາຍດີ FC ທຸກຄົນເນາະ. ສະບາຍດີກັບບັນຍາກາດຍາມເຊົ້າທຸກຄົນ. ຍັງບໍ່ແລ້ວຢູ່ທຸກຄົນ ຍັງບໍ່ໄດ້ໄປທາງໃດຢູ່ນີ້ ຍັງໝົກໝຸ່ນໝົກໝຸ່ນຢູ່ແຕ່ແຖວອັນທົ່ງໄຮ່ທົ່ງນານີ້. ຍັງເຫຼືອໄຮ່ດຽວນີ້ນະ ເຂົ້າມັນສຸກຕາມຫຼັງທຸກຄົນ ມາກ່ຽວກ່ອນໝູ່ ແຕ່ວ່າຍັງບໍ່ແລ້ວ. ທາງນັ້ນແລ້ວເບິດແລ້ວ. ມື້ນີ້ມາແກ່ເຟືອງທຸກຄົນ. ໂອ້ ເຮົາແກ່ໄດ້ສອງສາມມື້ແລ້ວແຫຼະ ເພາະວ່າອັນມາແຕ່ເຊົ້ານີ້ ມື້ນີ້ມັນແດດນະທຸກຄົນເອີຍ. ກອງໃຫຍ່ໆນັ້ນກໍຍັງບໍ່ເບິດນະ ກອງເຟືອງເຂົ້າເອື້ອຍນະ. ສ່ວນກອງຂອງເຮົາທາງນັ້ນພຸ້ນ. ປີນີ້ຝົນບໍ່ດີທຸກຄົນເອີຍ ໝາກໄມ້ກໍເລີຍເປັນບໍ່ດົກນະ. ຕາມທຳມະດານີ້ໝາກຫວ້ານີ້ ດຽວຊິພາມາເບິ່ງນີ້ ໝາກຫວ້ານີ້ຊິເປັນດົກກວ່ານີ້ແຕ່ລະປີນີ້. ນັບແຕ່ໝາກມ່ວງກໍເປັນບໍ່ດົກນະປີນີ້ ໝາກຫວ້າກຳລັງເລີ່ມສຸກນະ. ນ້ຳກໍຍັງບໍ່ບົກຢູ່ ຈັກຊິໄດ້ຈູບປາຫຼືບໍ່ນະ. ແຕ່ເກົ່ານີ້ມັນໃຫຍ່ເດ້ໝາກຫວ້າ ແຕ່ດຽວນີ້ມັນບໍ່ຄ່ອຍໃຫຍ່. ໂອ້ ທາງນັ້ນໝາກດຳຢູ່ ທາງບ່ອນເຮົາຢູ່ນີ້ເດ້. ໂຕແດງໆນີ້ຍັງບໍ່ສຸກປານໃດ. ໝາກຫວ້າໃຫຍ່ເຮົາ. ສະບາຍດີເດີ ທັກທາຍສະບາຍດີ FC ທຸກຄົນຄືເກົ່າເນາະ. ສະບາຍດີກັບບັນຍາກາດຍາມເຊົ້າອີກເທື່ອທຸກຄົນ. ເອົາຕອກຊິໄປມັດຮາວ ວ່າເຮົາຊິແກ່ເຟືອງອີກເດ້. ນີ້ກະແຊ່ຕອກໄວ້ຫວ່າງໃດນີ້ແຫຼະ. ມາແຕ່ເຊົ້ານະ ມັນມາແກ່ເຟືອງໄວ້ທຸກຄົນເອີຍ ເພາະວ່າຊ່ວງນະ ຊ່ວງຍາມຝົນຕົກໃໝ່ນະ ເຮົາຢາກໄປທາງໃດກໍໄດ້ນະ ໄປຫາປູຫາປາມັນກໍງ່າຍນີ້ ຖ້າເຮົາມີເຟືອງນະ. ຖ້າເຮົາບໍ່ມີເຟືອງນີ້ຢາກຍາກນະທຸກຄົນເອີຍ. ເຮົາໄປຫາຂໍໃຜ ໃຜກໍບໍ່ຢາກຂາຍໃຫ້ເຮົານະ. ສີໜ້າຢາກໂຊມໆເດ້ ຕາກແດດຫຼາຍທຸກຄົນ ແລ້ວກໍເຮັດວຽກຫຼາຍນະ ບໍ່ຄ່ອຍໄດ້ພັກເລີຍ ເພຍເລີຍນະ. ມາກ່ຽວເຂົ້າກ່ອນໝູ່ ແຕ່ແລ້ວຕາມຫຼັງນະ ມັດຕະຫຼອດນະທຸກຄົນນະ. ປໍຂຶ້ນສູງໆນະ ເພາະວ່າ ເອົ້າ ມັນຈະແກ່ໄດ້ຫຼາຍນະ. ຮຽບຮ້ອຍພີ່ນ້ອງ. ຫຼັງຈາກເກັບກ່ຽວຍັງບໍ່ທັນແລ້ວ ກໍພາວກູ້ພາວຂົນເລີຍເດ້ເຟືອງນີ້. ບໍ່ໄດ້ຖ່າຍຄລິບຫຼາຍມື້ ເວົ້າຈະເກີະໆຄາໆ ບໍ່ໄດ້ຄ່ອຍດີປານໃດນີ້ກະ ໂອ້ຍ ໂຍນໆ ໂຍນໆ ຕໍ່ຂຶ້ນສູງໆນະ ບັດເຮົາເອົາເມືອ ມັນຈຶ່ງຢາກເບິດເລີຍນະ ມັນຈຶ່ງເຫຼືອບໍ່ຫຼາຍນະ. ຍັງເຫຼືອກອງນີ້ ໂອ້ ແລ້ວກະກອງນັ້ນ ໜ້າຈະໄດ້ສອງສາມລົດທາງນັ້ນ. ດຽວເຮົາຊິອັນຂົນເຟືອງຂຶ້ນກ່ອນບັດນີ້. ສູ້ຕາຍພີ່ນ້ອງ ເພາະວ່າຍາມນາເຮົາຕ້ອງໄດ້ໄປນະ ໄປຫັ້ນໄປນີ້ນະ. ຍາມນີ້ເຮົາມາຂົນໄວ້ກ່ອນ. ຊ່ຳຊິໄປ ຄັນຍາມນາ ຄັນມີເຄື່ອງ. ຕ້ອງລີບ ຕ້ອງລີບ ມັນແດດ. ຢ່ອນລົງທຸກຄົນ ເພື່ອໃຫ້ມັນໄດ້ເຟືອງຫຼາຍນະ. ເຮັດຜູ້ດຽວຢາກຊ້າແດ່ໜ້ອຍໜຶ່ງ. ມັນບໍ່ຄືເມື່ອວານນີ້ເຮົາມາແກ່ກັບພີ່ອ້າຍນະ ຜູ້ໜຶ່ງແບບເຮົາໂຍນເຟືອງຂຶ້ນຊິເຕັມ ແລ້ວເຮົາກໍຂຶ້ນມາຢຽບນະ. ແຕ່ວ່ານີ້ຄົນດຽວເຮົາກໍທ່ຽວຂຶ້ນທ່ຽວລົງ. ໄປ ບາດນີ້ກອງອັນນີ້ເບິດແລ້ວທຸກຄົນ ດຽວໄປເອົາກອງນັ້ນອີກ. ຫາເລືອກເອົາຕອນບ່ອນມັນງາມກ່ອນ ຄືບ່ອນນີ້ມັນບໍ່ງາມນະ. ຮູ້ສຶກເມື່ອຍແລ້ວ ປາກຈົນບໍ່ຢາກສຽງ. ໄປ ຫາເອົາກອງເອົາພຸ້ນແຫຼະ. ກອງຮັກຂອງເຮົາ ລົດທີຫ້າ ລົດນີ້ແຫຼະທຸກຄົນນະ. ແມ່ນໆ. ຄັນມັນຍັງບໍ່ເຕັມຫ້າງກໍມາຫາກວດເອົານຳມັນອີກ ນຳບ່ອນເຂົາເຈົ້າດູດນີ້ແຫຼະ. ເຈົ້າດູດໄດ້ຫົກສອບ. ລວມເບິດເຂົ້າເຮົາໄດ້ຢູ່ 52 ສອບເນາະ. ຖ້າເຮົາບໍ່ໃຫ້ເຂົາສີ່ສອບນີ້ກໍໜ້າຈະໄດ້ຫຼາຍຢູ່ ໜ້າຈະໄດ້ 50 ອັນພຸ້ນແຫຼະ 56 ພຸ້ນແຫຼະ. ໃຫ້ເຂົາສີ່ສອບ. 7 ໂມງເລີ່ມແດດແລ້ວທຸກຄົນນະ ເລີ່ມແດດແຮງລະ. ເຟືອງກໍຢາກໝຸ່ນແດ່ນະ ເພາະວ່າເຟືອງມັນແຫ້ງຫຼາຍນະ. ຮຸບໄປຮຸບມາກໍຈະເບິດ. ບໍ່ສູງຢູ່ ແຕ່ວ່າລົດເຈົ້າມັນຊ່ວງຍາວ ມັນກໍໄດ້ຫຼາຍ. ແລ້ວເດີພີ່ນ້ອງ ບັດນີ້ຄົນເຕັມແລ້ວຮຽບຮ້ອຍເນາະ. ເມື່ອຍຈົນເວົ້າບໍ່ຢາກຖືກ. ເດ້ພີ່ນ້ອງ ທາງລົດແບບອັນພີ່ນ້ອງຝັ່ງໄທເຮົາເຮັດແບບຄ້າຍໆກັນນະ ເດ້ ໃຜພາຂ້າງໄດ້ນະພີ່ນ້ອງ ຄ້າຍໆຄືກັນເລີຍນະ. ງາມດີເດ້ຊົງນີ້ພີ່ນ້ອງ ເຫັນອັນພີ່ນ້ອງທາງຝັ່ງໄທເພິ່ນເຮັດນະ ກໍງາມດີເດ້ ແຕ່ເພິ່ນໃສ່ອັນບັງຕົມພ້ອມນະ ຄັກເດ້. ແຕ່ທາງເຮົາມັນບໍ່ຄ່ອຍມີນະ ຫາຊື້ຍາກເທົ່ານະ ເຮົາຕ້ອງສັ່ງມາຈາກປະເທດເພື່ອນບ້ານນະ. ໝົດຊົງມັນເຈີໆໄປຊີ້ແຫຼະ. ອັນນີ້ທາງລົດທາງຝັ່ງລາວເຮົາເດ້ ແຕ່ຊິບໍ່ຄືກັນແດ່ ບໍ່ໄດ້ເຈີຄືທາງນັ້ນພີ່ນ້ອງ. ດຽວເຮົາຊິແກ່ມັນກ່ອນພີ່ນ້ອງ ອັນນີ້ແຕ່ເຊົ້າພຸ້ນແຫຼະ ຍັງບໍ່ໄດ້ເມືອ ຍັງບໍ່ໄດ້ກິນເຂົ້າເຊົ້າເນາະ. ຊິມາຫາອັນຕຶກເອົາປາ ແລ້ວກະພຸ້ນແຫຼະ ດຽວໄປເບິ່ງທາງຕໍ່ໜ້າພຸ້ນແຫຼະ ວ່າຊິໄດ້ຫຍັງກິນແດ່. ມັນກະຫາກະແລ່ນໄດ້ສັກລອບໜຶ່ງ ຖ້າເອົາເມືອອີກສອງລົດນີ້ພໍດີເປັນຫົກພີ່ນ້ອງ. ໄປ ບາດນີ້ພ້ອມເດີນທາງພີ່ນ້ອງ. ແກ່ຍາມແດດນີ້ຢາກເມື່ອຍໜ້ອຍໜຶ່ງ ເມືອເພື່ອເອົາລົງອີກເນາະ. ແລ້ວກະຊ່ວງອັນແລງໆນະ ເຮົາມາອີກ ແດດອ່ອນໆນະພີ່ນ້ອງ. ດຽວເມືອກ່ອນບາດນີ້. ທາງນີ້ເຂົາເຈົ້າກະກຳລັງກ່ຽວຫະ ຂ້າງນັ້ນຍັງບໍ່ແລ້ວນະ ທັງກ່ຽວທັງມັດນະ ພ້າວນະພີ່ນ້ອງ. ລັດເມືອວະນີ້ ລັດເມືອທາງລັດນະ. ໂອ້ ລິບຫົວ ຈັກອັນນີ້ມັນຊິອັນເງິ່ງອອກຍາມໃດນະ ຕອກນີ້ກໍໄດ້ ລັດເຂົ້າປ່າພຸ້ນລະ ພຸ້ນນະ. ເລີ່ມແດດນະ. ແຖວນີ້ຊ່ວງນ້ຳຂຶ້ນນະ ຖ້ວມເບິດແຫຼະ ບ່ອນຮົ້ວເຂົາເຈົ້ານີ້. ກົບຫຼາຍເດ້ແຖວນີ້ພີ່ນ້ອງ ຊ່ວງນ້ຳຂຶ້ນນະ ແຕ່ນ້ຳຂຶ້ນແລ້ວມັນກໍບົກລົງນະ ກົບຫຼາຍແຖວນີ້ ເພາະມັນຢູ່ແຖວຕີນບຶງເດ້. ບໍ່ກ້ານທົນບໍ່ໄຫວແລ້ວ ເມືອນະເນາະ. ຊ່ວງນັ້ນມາຫາເຍືອງກົບແຖວນີ້ແຫຼະ ໄດ້ຫຼາຍໄດ໋ທຸກຄົນ. ຊ່ວງຍາມຮ້ອນຊ່ວງນັ້ນ ກົບມັນຂຶ້ນມາໂຮມນ້ຳຖ້ວມນີ້ ລັດມາທາງບຶງ. ກຳລັງມີນ້ຳ ຊ່ວງນັ້ນບໍ່ມີເລີຍ ຊ່ວງເດືອນ 3 ເດືອນ 4 ນະ ຊ່ວງເດືອນ 2 ນະ. ດຽວນີ້ເດືອນ 3 ນະ ຊ່ວງເດືອນ 2 ບໍ່ມີນ້ຳເລີຍ. ໄປ ທາງນັ້ນກໍຍັງທັນແລ້ວເດ້ ຍັງຕັດຢູ່. ມັນດິນແຂງ ມັນລັດໄປໄດ້ນີ້ ມີນ້ຳບໍ່ຢ້ານ. ອັນນີ້ລົດປັ່ນເຂົ້າເດ້ນີ້ ມັນມາທ່ຽວ ມັນເລີຍເປັນໂກນແຮງ ເພາະມັນໜັກເດ້. ໂອ້ ນ້ຳ ໂອ້ ບໍ່ກ້ານເຮັດແລ້ວ. ເອົານ້ຳເຮີ້ຍ ໃສ່ລອບນີ້ນະໜັກນີ້ທຸກຄົນ ໃສ່ເຄື່ອງລອບ ເຮັດ ເຮັດ ເຮັດ. ຂຶ້ນນູນຊ້ຳໄດ໋ນີ້. ຊ່ວງນີ້ໃບໄມ້ປົ່ງໃໝ່ກໍຫຼາຍ ຂຽວງາມເລີຍ. ໂອ້ ແຂງເປັນແຂງໃນດິນນີ້ ມັນເປັນດິນຕົມເດ້. ຢຽບເຮົາບາດນີ້. ຂຶ້ນນູນຢູ່ ບໍ່ຢາກຂຶ້ນ ຢາກຄວັນດຳຄວັນແດງເລີຍທຸກຄົນເອີຍ. ແລະເລກ 3 ຂຶ້ນນູນນີ້. ເຮົາຕ້ອງຂຶ້ນສະຫຼຽງ. ເຫັນບໍ່? ໂອ້ ເຮືອນເຂົາເຈົ້າປັ້ນໄວ້ໃກ້ຖຽງເລີຍ ວ່ານາເຂົາເຈົ້າຢູ່ຕິດກັບຖຽງເດ້. ປ່າວິກເກີດໃໝ່ ໂຄດງາມ. ບາງທີຊິວ່າກິນບໍ່ເບິດ ພະຍາຍາມກະຕົກລົງ ມັນກະອອກຄືເກົ່າທຸກຄົນ ອອກນອກ ອອກຍອດນະ. ເດ້ ມາຮອດນາເລີຍ ຮອດແລ້ວເດີພີ່ນ້ອງ ຮອດແລ້ວ ຮອດແລ້ວ. ແດດເປັນແດດ ແດດລົມຮ້ອນນະ. ດຽວຂົນເຟືອງລົງກ່ອນ ຍັງຊິໄປຫາຂອງກິນຢູ່. ເຟືອງໃໝ່ເຮົາໃກ້ຊິເຕັມຫ້າງເດ້ ລຸຊອດໄປເລີຍພຸ້ນ. ຍາມຝົນນີ້ປະໂທ ຫົວອື່ນໆ ພີ່ນ້ອງ ຍັງລວຍ. ບັກແດງໜ້າດຳ ຂຶ້ນມາດູ ບັກນີ້ມັນຕິດລົດເດ້ນີ້ ຂຶ້ນມາດ້ວຍ ຂຶ້ນມາ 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 ຂຶ້ນມາ. ໂຕອາບນ້ຳ ເຢັນບໍ່ເຮີ້ຍ? ພິລຶກວ່າແດດພີ່ນ້ອງ ໄປລົງງົມເອົາປາໃນໜອງຈົນພໍດີເຮົາຫັກຄໍ ພໍດີຈົນແຫ້ງນະ. ດຽວຊິເຜົາປາກິນ. ຊ່ວງລົງເອົາບໍ່ໄດ້ຖ່າຍໃຫ້ເບິ່ງ ແບັດເບິດຊ່ວງນີ້ ແບັດໄອໂຟນເບິດໄວນະ ຊ່ວງຍາມຮ້ອນພີ່ນ້ອງ. ຊິເຜົາໃສ່ດິນຕົມໄດ້ບາດນີ້ ກິ່ນມັນຊິເປັນຈັ່ງໃດນະ. ເກືອ ເກືອຫຼາຍໆຈັກໜ່ອຍ. ໄດ້ປາສອງໂຕຫັ້ນເດ ແລ້ວກໍປາຂາວໂຕໜຶ່ງ. ເອີ້ນວ່າຮ້ອນພີ່ນ້ອງ ຈັກຊິຈັກອົງສາ ທັງລົມຮ້ອນ ເຈີດິນຕົມ. ມັນຊິຕິດບໍ່? ຊ່າງບໍ່ຄືໝູ່ແທ້ເຮົາ. ຖືກຮາກໄມ້ເບື່ອແລ້ວ ເອົາອີກແລ້ວ. ທັງຫຼາຍເຂົາເຜົາໃສ່ດິນດານ ໄດ້ບໍ່ເຮີ້ຍ? ເອີ ແຖວ ມັນບໍ່ຢາກຕິດເນາະ. ໂອ້ຍ ມັນຄາຮາກໄມ້ ເອົ້າ ຖືກໝໍ້ແກງ. ໂອ້ ເອີ ຍັງບໍ່ໄດ້ກິນເຂົ້າເຊົ້າຊ້ຳພີ່ນ້ອງເອີຍ ບ່າຍໂມງເລີຍ. ອ້າວ ລົມກໍແຮງໆເດ້. ນີ້ຂອງແທ້ແນ່ນອນຄັບຜົມ. ໂອ້ຍ ຮ້ອນ ຮ້ອນ. ເຜົາປາໃສ່ດິນຕົມ. ໂອ້ຍ ນີ້ ສ່ວນຕົວນີ້ຈີ່ເອົາ ປາກະບອກນ້ອຍ. ເບິ່ງດູແດດນະພີ່ນ້ອງ ໂອ້ ເຫຼື້ອມຍິບໆໆໆໆນະ. ປາດໂທ້ ໂອ້ ແນມໄປນີ້ຄືອ້າຍໄຜ່ນີ້ແຫຼະ. ດຽວຄ້າງຍອດເຄື່ອງກ່ອນພີ່ນ້ອງ ເປັນຕາແຊບດີນະ. ກິນແລ້ວບໍ່ປວກສັດອອກແລ້ວບໍ່? ເຜົາອີກຈັກໜ່ອຍນະ ຄືກັບໄມ້ໃສ່ອີກຈັກໜ່ອຍ. ເຫັນພັນຕາຈັງບອກ ຮະ? ຂອງວ່າງນີ້ຂອງແປກໆ ເຮົາບໍ່ເຄີຍເຈີ. ບໍ່ ຜູ້ສາວນຳບ່າວຊົງນະ ລາວເວົ້າເປັນຢູ່ບໍ່? ລາວເວົ້າເກັ່ງຢູ່ບໍ່? ຮະ? ບໍ່ເວົ້າ ບໍ່ເວົ້າບໍ່? ບໍ່ເວົ້າກັບ ບໍ່ເວົ້າ ກິນແຕ່ຊອບບໍ່? ກິນແຕ່ແປັບຊີ. ເອີ ນັ່ງລົງຕິເຮີ້ຍ ສະບາຍດີນະແມ່. ສະບາຍດີທຸກຄົນ. ແນ່ ຕາແນມພີ້ຕິ. ສະບາຍດີທຸກຄົນ. ຕານະ ນີ້ນະ ນີ້ນະ ຊິມີວິທີໃຊ້ນີ້ ເອີ ນີ້. ສະບາຍດີ ເອີ ທຸກຄົນ. ນະ ບ່າວຊົງກັບຜູ້ສາວໃຜສູງກວ່າກັນ? ຜູ້ສາວ. ຜູ້ສາວບໍ່? ນະ ບ່າວຊົງພຽງໃດ? ດີ ດີ ພຽງໃດ? ພຽງຫູບໍ່? ພຽງຫູ. ເອີ ບໍ່ໄດ້ອັນ ຜູ້ສາວລາວກໍກິນເຂົ້າໃນເຮືອນຢູ່ບໍ່? ຮະ? ຈັກກິນ. ຮະ? ກິນຫຍັງເກາະ? ກິນຢູ່ເຮືອນດິນ. ກິນຢູ່ເຮືອນດິນບໍ່? ບໍ່ໄດ້ມາກິນຢູ່ເຮືອນໄມ້ນະ? ເອີ ບໍ່ເຄີຍຂຶ້ນ. ບໍ່ເຄີຍຂຶ້ນບໍ່? ເອີ ເອີ. ໂອ້ຍ ໂອ້ ຮະ? ຖາມຫຼານນະກີ້ນີ້ທຸກຄົນ ເລື່ອງຜູ້ສາວນະວ່າເພິ່ນ ແຕ່ບໍ່ແມ່ນຜູ້ສາວເຮົາດອກ. ຂາວຄັກບໍ່ຜູ້ສາວນະ? ຂາວສ່ຳບໍ່ນະບ່າວຊົງ? ຮະ? ຢ້ຽມຖ້ານະ ເອົາຍອດອັນນີ້ມາອຸ່ນພ້ອມ. ເຈົ້າໃໝ່ບໍ່ເລັກບໍ່ຈັກ. ປາດ ໂອ້ຍ ແຊບເປັນແຊບເລີຍ. ຫຶ? ຈັກແຫຼະ ຍອດເຂືອງ ຍອດເຂືອງເຮີ້ຍ. ໜ້າຈະສຸກເລີຍແຫຼະພີ່ນ້ອງ. ໂອ້ໂທ້ ກ້ອນເບີເລີ່ມເລີຍພຸ້ນ ແຂງຈຶກໆ. ດິນຕົມບໍ່ແມ່ນດິນດາກ. ແມ່ນໃໝ່ບໍ່ ຫຼືວ່າເຮີ້ຍຊິສຸກ. ເຮີ້ຍ ຊິໄໝ້ແລ້ວນະບ່າວ. ແລະ ກ້ອນດິນມັນແຕກແລ້ວ. ດຶງຂຶ້ນເດີ. ອ້າວ ປິເຕຍ. ໂອ້ ໂອ້ຍ ໂອ້ຍ ສຸກ ໂອ້ຍ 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 ໄປຄົນລະທິບລະແດນເລີຍ. ມາ ມາ ມາ. ກະດູກມັນຍັງບໍ່ສຸກເດ້. ຍັງສຸກບໍ່ຄັກເນາະ ມັນຄືຂາດເຮີ້ຍ. ໂອ້ຍ ສຸກແລ້ວອັນນີ້ ເປື້ອນເບິດແລ້ວ ປາເຜົາບັກເພັງ. ອ້າວ ຫົວໄປແຕ່ຫົວ ຫາງໄປແຕ່ຫາງ. ເຈາະແກະເຈາະ ອາປາຕິກາຕິກາເຈາະ ເຈາະເຈາະເຈາະ ອາປາຕິກາກົງຕັກດີເຈາະ. ຕາຍແລ້ວ ໂກ້ຍ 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 ໂກ້ຍ. ຢ່າເດ້ ບ່າວ ເຈັບເດ້. ກິນແລ້ວຊິສຸກ ຊິກິນຢູ່ບໍ່? ຮະ? ຊິກິນນຳອີກນະ? ຊິກິນນະ. ກິນແລ້ວວະ ຍັງບໍ່ໄດ້ກິນເຂົ້າ. ໄປລ້າງມືໄໝ? ໂອ້ຍ ເຈັບມືດີວະ ຫອມລ້າງມືໄປ. ສຸກແລ້ວພີ່ນ້ອງ ສຸກແລ້ວ. ລ້າງມືຖ້າແຕ່ດົນເລີຍ ເຮົາຍັງບໍ່ໄດ້ກິນຫຍັງເລີຍ. ລອງກິນດູ ຍອດນະ. ລອງກິນ ມີແຕ່ຂີ້ດິນ ດຽວເອົາຂີ້ດິນອອກກ່ອນ. ມາພີ່ນ້ອງມາ ແກະອອກແລ້ວ. ມາເບິ່ງນີ້ດີກ່ອນ ມາເບິ່ງກ່ອນ ມາເບິ່ງ. ອໍ ມາເບິ່ງເກືອ. ບໍ່ກິນແລ້ວຍຳອອກນະເຮີ້ຍ ຄັນບໍ່ກິນນະ. ອ້າວ ເຈົ້າໃສ່ຂີ້ຮຽບຮ້ອຍແລ້ວ. ໂອ້ ບໍ່ໄດ້ໃສ່ແລ້ວ. ເກືອເຮົາບໍ່ເຫັນໃສ່. ຂີ້ຕົມມັນບໍ່ຄືດິນດາກເດ້ພີ່ນ້ອງ. ຊີ້ນມັນຂາວຈັ້ວະເລີຍ. ນ້ຳລາຍແຕກເລີຍເດ້ນີ້. ເຂົ້າເຊົ້າຍັງບໍ່ຕົກທ້ອງພີ່ນ້ອງ. ດຽວຈຳເຈົ້າຖິ່ນເຈົ້າຖານກ່ອນ. ອົາ ກິນປາເຜົານຳກັນ ສູດຂອງແທ້ພີ່ນ້ອງ. ເອົາເດີ ຢູ່ດີມີແຮງ. ບາດນີ້ມາ ລຸຍເຮົາ. ໂອ້ ສຸກເດ້ພີ່ນ້ອງ ສຸກເດ້. ໂອ້ ຊີ້ນມັນຂາວຄັກອີ່ຫຼີ. ແຕ່ທາງນອກມັນເປື່ອຍ ນົວຄັກເວີຍ. ແຕ່ໃນບາກເນາະ ປາດຸກພຸ້ນແຊບ ອັນນີ້ເນື້ອມັນຂາວ. ກິນບໍ່ສຸກ? ເນື້ອມັນຂາວຄືປາຫູຂຸ່ນ. ຍອດເຄື່ອງ. ສົມເລີຍ. ໄປນຳກັນ ຂາຍໄປນຳກັນ. ຮະ ລ້າງມືແມ່. ວ້າຍ ເຮີ້ຍ ໂທລະສັບຂ້ອຍນະ. ບໍ່ໄດ້. ເອີຍ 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 ຕາຫາງເອີຍ. ເອີຍ ເລັບມືດຳປານເລັບລີງ. ບໍ່ຢາກລ້າງມືອີກພີ່ນ້ອງ. ໂອ້ ບໍ່ໄດ້. ມັນສະອາດຕາຍ. ໂອ້ ນີ້ ງາມເດ້ເລັບມືຂ້ອຍ. ເອົາໄປເລີຍ ມືເປື້ອນມືດຽວນະ. ເຮັດສູ່ເອື້ອຍກິນນະ ເມນູປາ ປາເຜົາ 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 ຕອກໆໆ. ກິນບາງໆ. ຈະໄດ້ບໍ່ໄດ້ ໃຫ້ກິນມາກິນມາກວ່າ ເຈົ້າບໍ່ເຫັນເຮົາດອກ. ຊີ້ນມັນສຸກແລ້ວ ແຊບບໍ່? ເຄັມ. ວ້າຍ ບໍ່ເຄັມກໍເອົາເກືອໃຫ້ດີໆ. ເອົາ ພີ່ນ້ອງມາ ດຽວກິນເຂົ້າກ່ອນ. ຄ້າຍໆ ແບບປາໜຶ້ງພີ່ນ້ອງ. ມັນຢາກອອກສົ້ມໆ ເນາະ. ເອົາໄປກິນໄດ້ໄໝ? ເຈົ້າບໍ່ເຄີຍກິນ. ນົວດີເວີຍ. ຊີ້ນມັນຜ່ອຍອອກ ຈັກຊິວ່າຈັ່ງໃດວະ. ດຽວເວລາເຮົາດຶງອອກມານີ້ ມັນອອກມາເປັນຊີກເປັນຊີກເລີຍຫັ້ນນະ. ມາແມ່ບຸນ. ມາເດີ ມາເດີ ພາກມື້ນີ້ຖືວ່າບໍ່ໄດ້ກິນຫຍັງແຊບ. ສູດດັ້ງເດີມນີ້. ລົງມາ ລົງໄປສົ່ງລົງມາ. ກິນຄຳໂຕໆ ໃຫ້ FC ເບິ່ງແດ່. ມັນເປັນຫຍັງວະ ກຸບໆ ນີ້ວະ ອີນີ້ ກິນໃຫຍ່ໆ. ໂອ້ຍ ບາດ ເລັວ ໆ ເວລາ ກິນນະ ເພື່ອ FC ນະ. ໂອ້ຍ ມັນຊິຕິດແຂ້ວບາດນີ້ແຫຼະ. ກິນຄືຊິບໍ່ມີແຮງເລີຍພີ່ນ້ອງເອີຍ. ຄ້າຍແບບວ່າກິນມື້ນີ້ ມື້ອື່ນຊິບໍ່ລອດນະ. ລົງມາ ຢ້ານຕົກນະ ລົງມາ. ເອົາ ມາ ມາ ສາມີນີ້ກະ ຢ່າພາດເມນູນີ້ໄປ ຖືວ່າເຈົ້າແລ້ວເລີຍ. ມື້ໜ້າເຈົ້າບໍ່ໄດ້ກິນ ເມນູແຊບ. ເຫັດປາບໍ່ມີເລີຍ. ໂອ້ ຈີກອອກມາເປັນຊີກເປັນຊີກເນາະ. ເຂົ້າ ລົງມາໄວ້ ລົງມາໄວ້ ເຫັດຕົກອະ. ເປັນໃດ? ເຈົ້າບອກວ່າ ແຊບບໍ່? ຂີ້ດິນໜ້ອຍໜຶ່ງ. ວ້າ ເປັນສູດດັ້ງເດີມ. ກິນແໝ. ພີ່ນ້ອງ ບໍ່ມີແຮງຂົນເຟືອງໃດ. ໃຜ? ໃຜ? ເອົານີ້ ເຮົາບໍ່ໄດ້ຂົນເດີ ຊິບອກຊະ. ເฮ้ ເລວຮ້າຍນະເຈົ້າ. ມື້ໜ້າເຮົາຊິບັກ ກໍຄືວ່າ ຄັນບໍ່ມີໃຜມາເຫັນໜ້າໂຕນີ້. ກິນເຂົ້າອີ່ມແລ້ວຮຽບຮ້ອຍພີ່ນ້ອງ ດຽວກິນສົ້ມຕໍ່. ເພີ່ມໄດ້ໝ່ວງ ເອົາບໍ່? ເອົາອີກບໍ່? ເຈັບທ້ອງ. ອີຫວ່າເດ້. ຈ້ຳເກືອ. ສ່ວນໝ່ວງຊໍນີ້ກຳລັງເຂົ້າແກ່ນ. ເອົາລະ. ອັນນີ້ໝ່ວງຕົ້ນ. ຊ່ວງຍາມນີ້ໃຄແຕ່ຢູ່ແຖວຮ່ອງພີ່ນ້ອງ ຮ່ອງມັນມີລຳນ້ຳ ໃຄແນ່ພໍໄດ້ຢູ່ ມັນບໍ່ຮ້ອນປານໃດ. ກວ່າເວີຍ. ຮະ? ຫວານ ຫວານກວ່າເກົ່າເລີຍ. ສຳລັບຄລິບນີ້ເອົາໄວ້ສ່ຳນີ້ພີ່ນ້ອງ ຝາກພີ່ນ້ອງເປັນກຳລັງອົກກຳລັງໃຈໃຫ້ເດີເນາະ. ດຽວພົບພໍ້ກັນຄລິບໜ້າພີ່ນ້ອງ ໃກ້ຊິໄດ້ໄປຫານັ້ນຫານີ້ແຫຼະ ເພາະວ່າໃກ້ຊິແລ້ວເຂົ້າແລ້ວ. ຂອບໃຈພີ່ນ້ອງຫຼາຍໆທີ່ເຂົ້າມາຕິດຕາມພີ່ນ້ອງ. ບາຍບາຍ ສະຫວັດດີຄັບ. ເຮີ້ຍ ສະຫວັດດີຄັບ.